ດຽວຕານຊິມາຕອບຄອມເມັນອ້າຍຄົນໄທຜູ້ນີ້ເນາະ ເພິ່ນຖາມມາວ່າ 30,000 ກີບ ຕີເປັນເງິນໄທກີ່ບາດຄັບ? 30,000 ກີບປະເທດລາວເນາະ ຕີເປັນເງິນໄທກໍປະມານ 50 ບາດປະເທດໄທເດີ ຊື້ເຝີໄດ້ຢູ່ຖ້ວຍໜຶ່ງເນາະ ປັດຈຸບັນນີ້. ເຝີຢູ່ບ້ານຕານແມ່ນຖ້ວຍລະ 30,000 ກີບ ບ້ານທຸກຄົນເດ ຖ້ວຍລະເທົ່າໃດແລ້ວ? ທຸກມື້ນີ້ເຂົ້າຢາກໝາກແພງ ເງິນຊ່ຳ 50 ບາດ ຫຼືວ່າ 100 ນີ້ ຊື້ແນວກິນຄາບໜຶ່ງແທບຊິບໍ່ອີ່ມ ສຳລັບຄອບຄົວຜູ້ໃດທີ່ວ່າຫຼາຍຄົນ. ແຕ່ກີ້ຕອນເຣດເງິນຍັງບໍ່ທັນຂຶ້ນ 1,000 ບາດປະເທດໄທ ຕີເປັນເງິນລາວກໍ 250,000 ກີບ ຫິ້ວແນວກິນນີ້ຈົນໜັກ ແທບຊິເອົາມາບໍ່ໄດ້ເນາະ. ແຕ່ປັດຈຸບັນນີ້ກໍຄື 1,000 ບາດປະເທດໄທ ຕີເປັນເງິນລາວກໍ 630,000 ກີບ. ແຕ່ກີ້ເງິນ 250,000 ກີບ ກໍຊື້ແນວກິນໄດ້ບັກຫຼາຍໆ ຊຸມເຈົ້າ ເພາະວ່າຕອນນັ້ນມັນຖືກເນາະ. ແຕ່ວ່າດຽວນີ້ 1,000 ບາດປະເທດໄທ ເປັນເງິນລາວກໍ 630,000 ກີບນີ້ ຊື້ແນວກິນໄດ້ບໍ່ໄດ້ຫຼາຍໃດ ເພາະວ່າອີ່ຫຍັງກໍແພງນະທຸກຄົນ ເຂົານຳມາຈາກໄທ ບາງສິ່ງບາງຢ່າງກໍມັນກໍຈະແພງແດ່ເນາະ ເພາະວ່າເງິນລາວເຮົາມັນກໍອ່ອນຄ່າແດ່ຫັ້ນນະເນາະທຸກຄົນ. ຕານມາຕອບໃຫ້ແດ່ເດີ ສຳລັບຄອມເມັນອ້າຍຜູ້ນີ້ເນາະ.